ກາບສະບາຍດີ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງສາວຕີທີມງານອີດີຄືເກົ່າເດີພີ່ນ້ອງ. ມື້ນີ້ມາເກັບຜັກຂາພີ່ນ້ອງ ຢູ່ສວນບ່າວສຸກ. ເພິ່ນຊວນສາວຕີບກິນອັນນັ້ນເນາະ ຕຳເຂົ້າປຸ້ນ ມາແຕ່ຊື້ຢູ່ນາຂາມື້ເຊົ້ານີ້ພີ່ນ້ອງ ໄປມອບຊຸດກິລາໃຫ້ນັກຮຽນເນາະ ກັບບ່າວສຸກ ກໍພໍດີຢາກກິນຕຳເຂົ້າປຸ້ນ ຊື້ມາຕຳກິນພີ່ນ້ອງ ໃສ່ຜັກຂານຳມັນຈັ່ງແຊບເນາະ. ໄປ ດຽວສາວຕີບຊິໄປຕຳຢູ່ເຮືອນບ່າວສຸກ ກິນປະມານສາມສີ່ຄົນນີ້ພີ່ນ້ອງ ບໍ່ມີໝູ່ເນາະ ມີແຕ່ບ່າວສຸກ ບ່າວອັນ ແລ້ວກະປີໃໝ່ກໍວ່າກິນບໍ່ໄດ້ພີ່ນ້ອງ ເພິ່ນເຈັບກະເພາະ. ດຽວເຮົາຊິໄປຕຳກ່ອນເດີພີ່ນ້ອງ. ເຂົ້າຄົວບ່າວສຸກອີກແລ້ວພີ່ນ້ອງ. ເປີດແລ້ວບໍ່ຄລິບນີ້? ເອີ ເປີດຢູ່ສວນຜັກຂາ. ມຶງເປີດຕອນໃດວະ? ຖ້າໜ້ອຍດຽວໜຶ່ງນະ ເປີດຄລິບກໍດີ. ດຽວເຮົາຊິມາຕຳເຂົ້າປຸ້ນກິນຄືເກົ່າພີ່ນ້ອງເອີຍ. ທີມງານບໍ່ໄດ້ມາຫຼິ້ນນຳກັນເກືອບສີ່ຫ້າມື້ເນາະ. ສີ່ຫ້າມື້ໄດ້ ພວກເຈົ້າຫຼັງຈາກກິນຕຳອັນນັ້ນມື້ນັ້ນ ພວກເຈົ້າກໍໄປ ໄປດອງ ໄປດອງ ຖ່າຍຄລິບພີ່ນ້ອງເອີຍ ເທົ່າໃດມື້ສາວຕີບບໍ່ໄດ້ລົງຄລິບ. ຮອດແລ້ວບໍ່ 100 ເດືອນນີ້? ໂອ້ຍ ຮອດຈະໄດ້ ຄລິບເຂົາບໍ່ໄດ້ຖ່າຍ. ໄດ້ແລ້ວວ່າເຄິ່ງໜຶ່ງ 50. ກໍຍັງໄຄ ສ່ຳນັ້ນແຫຼະ ເຮົາບໍ່ໄດ້ຖ່າຍຄລິບ ຈັກຊິຫາເຮັດອີ່ຫຍັງ ເວົ້າອີ່ຫຼີນີ້ ໝູ່ກໍບໍ່ມີ ຈັກຊິຊວນກັນໄປໃສເນາະ. ໄປຫຍອກຜູ້ສາວຜູ້ບ່າວຕິ ປະຕິປະ. ຫຍອກໄປໃສເຮີ້ຍ? ເອົາ ຫາໃຫ້ແຫຼະ. ເອີ ນັກຮຽນ ແກ່ງໂຄນ ແກ່ງໂຄນກໍເປັນຕາຖ່າຍແດ່. ແມ່ນ ມັນມີຮ້ານນັ້ນຢູ່ເຂົາວ່າ ຮ້ານຂາຍ ມັນຫາບໍ່ຮູ້ຈັກໃຜຕິ ຊິໄປດິນນຳໃຜ. ໄດ້ຍິນເຂົາວ່າຮ້ານຂາຍຕຳສົມມີເສີຍ. ເອີ ຊວນບັກສຸກຊິໄປ. ເຮົາບໍ່ຮູ້ຈັກໃຜເນາະ ບໍ່ຮູ້ຈັກຄົນແຖວນະ. ມີປາແດກບໍ່ນີ້? ປາແດກອັນນັ້ນ ປາແດກອັນນັ້ນແຫຼະ. ປາແດກປຸງບໍ່? ຈັ່ງເອີວັນຕຳອັນນັ້ນໄປກິນຢູ່ ຊິບໍ່ມີບໍ່? ຄືບໍ່ມີນີ້ຊະ ຢູ່ນອກພຸ້ນບໍ່? ເອີ້ນບັກສຸດານຳ. ເອີ ພັກຄລິບກ່ອນກໍໄດ້. ມື້ນີ້ພີ່ນ້ອງ ເຂົາເຈົ້າເຮັດເຂົ້າປຸ້ນສູດກຸງເທບເນາະ ສູດຢູ່ໄທໃສ່ກັບ ຢູ່ໃສລະນີ້? ຢູ່ບ້ານນາຂາມ. ເຂົ້າປຸ້ນແຊບບໍ່? ເຂົ້າປຸ້ນອັນນັ້ນເດ້ ເປັນສ່ວນຜິດນີ້ເດ້. ລາວບໍ່ເຮັດເອງ? ເອີ ລາວຊື້ກະຖົງມາແຕ່ໄທ ລາວກໍເຮັດແບບ ເປັນຖົງຂາຍນ້ອຍໆແບບນີ້ພີ່ນ້ອງ ຖົງໜຶ່ງ 15 ພັນ. ຫຼືວ່າແບບ ຕົກເປັນເງິນໄທເທົ່າໃດອັນ 30 ຈັກ 30 ບາດບໍ່? ຫຼືວ່າແບບເຂົ້າປຸ້ນແຊະ ເຂົາປ່ຽນແພັກເກັດເປັນອັນນີ້ໜ້ອຍ. ເຂົ້າປຸ້ນມີສ່ວນຜິດລູກລາວນີ້. ເອີ ຄັກເດີ ເຮົາເຮັດແບບນີ້ເນາະ. ເອີ ຄັກກັນແຫຼະ ໜ້າເຂົ້າປຸ້ນແຊະເຂົາຊິເຮັດແບບນີ້ອອກມາໂລດ. ແບບຄືຢູ່ໄທເນາະ ເຂົາເຮັດຈັ່ງຊີ້. ໂອ້ ຫຼາຍກາວຢູ່ເດີ ຊິວ່າມັນໜ້ອຍ. ນີ້ ເອົາຫຼາຍຢູ່ບໍ່? ເອົາບໍ່ສ່ຳນະ? ເອົາເຄິ່ງໜຶ່ງກໍໄດ້ ເນາະ ມັນຫຼາຍເດ້. ມີຄົນກິນ. ເອົານ້ຳມັນນີ້ມາລ້າງນີ້ເດ້ເນາະ. ເອົານ້ຳມັນນັ້ນ ລັດ ລັດ ເອົາລັດ ເອົາມາຊະ ລັດ ເອົານ້ຳກິນມາລ້າງເຂົ້າປຸ້ນແດ່. ເນາະ ຊິໃສ່ຜັກບົ້ງ ຈັກໜ່ອຍ ພີ່ນ້ອງ ບີບມາຈອກໜຶ່ງ. ເອົາຈອກໜຶ່ງ ໃສ່ຜັກບົ້ງ ຕຳແບບລວມໃສ່ຜັກມັນຈັ່ງແຊບ ແຕ່ວ່າກິນຜັກກໍໄດ້. ເອົາເບິ່ງນ້ຳຕຳເບິ່ງຫາ ປາດ ໄປເຜົາກ່ອນ ດຽວເຮົາຊິໃຫ້ເບິ່ງຄືເກົ່າຫັ້ນແຫຼະພີ່ນ້ອງເນາະ. ຕຳເຂົ້າປຸ້ນ ໃສ່ຜັກອັນນັ້ນນຳໄດ້ມື້ນີ້ ຜັກຊະອົມ. ເຊົ້າໝິ່ນນະ ບາງຢ່າງນີ້ ຜັກຂາ ອັນນັ້ນລະ ໃສ່ນີ້. ເອີ ເບິດຫັ້ນແຫຼະ ກໍຕ້ອງລ້າງກ່ອນເດີພີ່ນ້ອງ ເຂົ້າປຸ້ນມັນຈັ່ງຊິບໍ່ຕິດ ມັນຈັ່ງຊິບໍ່ແຂນເນາະ ເວລາເຮົາລ້າງເຂົ້າປຸ້ນມາຕຳ. ບໍ່ຕ້ອງຕັດດອກເນາະ ເອົາແບບຍາວໆເນາະ. ບໍ່ຕັດດອກ. ປ້າ ເຂົ້າປຸ້ນເຮົາງາມອີ່ຫຼີເຮີ້ຍ ເຮົາຕຳບໍ່ເບິດຊ້ຳເດີ ມັນຫຼາຍ. ບໍ່ແມ່ນເຂົ້າປຸ້ນແຊະບໍ່ເນາະ? ບໍ່ ເຂົ້າປຸ້ນແຊະ ແຕ່ວ່າມັນຕ່າງນີ້ ເຂົ້າປຸ້ນແມ່ຊວນຜິດເດ້ ແຕ່ເຫັນບໍ່ ແຕ່ເຮັດໃໝ່ຢູ່ໜອງຂະໜັນຫັ້ນ. ໂອ້ ລາວເອງເຮັດເອງ. ເອີ ລູກລາວເອງຫັ້ນເດ້. ເອີ ຄິດວ່າແບບລາວຊື້ເຂົ້າມາເຮັດ ບໍ່ແມ່ນເນາະ? ບໍ່ ບ້ານນາດ່ານ ບ້ານເຂົາອ້ອມດອກເບີດ. ເອີ ເພິ່ນກໍຊິຊອຍຜັກຂາຊະເນາະ. ພໍເຮັດແລ້ວ ແຖວນີ້ບໍ່ມີໂຮງງານເຂົ້າປຸ້ນ. ແມ່ນ ແຖວນີ້ ແຖວບ້ານເຮົາບໍ່ມີ ຊິສັ່ງເອົາຕັ້ງແຕ່ນຳບ້ານນັ້ນເບິດເດີ. ມັນກໍຄຸ້ມແຖວນີ້ ແລ້ວກໍຄຸ້ມຫັ້ນແຫຼະ ໃຫ້ເບິດແລ້ວນີ້. ມີນຕົວປະຈຳເນາະ ບໍ່ມີນດອກກໍດີ. ຈັກໜ່ອຍກໍບຸນບ້ານ ບຸນບ້ານເຮົາເນາະ ເປັນບຸນສົມໂພດພີ່ນ້ອງ. ແຕ່ບຸນສົມໂພດຊິບໍ່ອັນນີ້ປານໃດດອກ. ກໍເຮັດເຂົ້າປຸ້ນຄືເກົ່າຫັ້ນແຫຼະ. ເຮັດຢູ່ ແຕ່ມັນຄົນຊິບໍ່ຄືບຸນ ມັນບໍ່ມີລຳເຫຼືອງລຳບົງຫັ້ນນະ. ຊິບໍ່ຫຼາຍຄືບຸນປະຈຳປີເນາະ. ມັນບໍ່ມີລຳເຫຼືອງລຳບົງແບບມາກິນມາເດືອດ. ເປັນຕາເຜັດແທ້. ປາດ ພີ່ນ້ອງ ແດງມົດແດງ ແຕ່ຂ້ອຍຊີມຊື່ກໍຍັງບໍ່ເຜັດແຕ່ໃດນີ້ ພະຍາຍາມຊິ ກູເດືອດເດືອດ ແຕ່ມັນທັນໄດ້ກິນໃນນີ້ພີ່ນ້ອງ ຕຳຊື່ໆ. ປາດ ມາເບິ່ງ ດຽວຊິຊີມກ່ອນ. ປາດ ພີ່ນ້ອງ ຄືມາແດງແທ້ຕິ. ແມ່ນວ່າ ທຳໄມມັນແຮງຈັງ ເປັນຕາເຜັດ. ດຽວມັນອັນນີ້ ມັນເຜັດຫຼາຍກໍຈະເອົາເຂົ້າປຸ້ນໃສ່ອີກ. ກິນສາມຄົນຊິກິນເບິດຢູ່ບໍ່ເຮີ້ຍ? ຄືບໍ່ມີໃຜມາກິນນຳ? ສີ່ຄົນດຽວບັກຫຼາຍ. ແຊບ. ໄປ ດຽວຖ່າຍເບິ່ງກ່ອນເຮົາ ຕາກ່ອນອັນ ກູຢາກໃຫ້ມຶງຊີມແລ້ວ. ແລ້ວແລ້ວພີ່ນ້ອງ ມາເທກັນບັດນີ້. ປາດ ແຊບຄືເກົ່າເນາະ. ເອີ ຕຳສ່ຳນີ້ແຫຼະ ບໍ່ຫຼາຍບໍ່ໜ້ອຍ ພໍດີ. ບໍ່ແຊບກໍແຊບເອົາ ພໍດີແຊບ. ຕຳຫອມນີ້ເຮົາຕຳໃສ່ຜັກຂາຍ. ໄປຫາເບິ່ງຕອນກິນຊະ. ໄປພີ່ນ້ອງ ດຽວເຮົາເອົາໄປກິນ ໂຈມໄປ. ອ້າວ ເອີ້ນພີ່ນ້ອງແດ່. ມາເດີພີ່ນ້ອງ ກິນເຂົ້ານຳກັນ. ສະບາຍ ສະບາຍດີເດີພີ່ນ້ອງ. ເອີ ສະບາຍດີ. ຊີມກ່ອນ ຕຳສົ້ມນີ້ພີ່ນ້ອງ. ຕຳເຂົ້າປຸ້ນອີກແລ້ວ. ອູ້ ເປັນຕາແຊບອີ່ຫຼີ. ຂ້ອຍຕຳແຊບໆເດີສູ. ມື້ແລງເຮັດອັນນັ້ນກິນບໍ່? ປັ້ນກຸ້ງກິນບໍ່? ກິນແນວໃດຊິຍໍ ຊິເບິ່ງ. ເອີ ຍໍແບບວ່າຍືດໆໂຕນະ ແບບເສັ້ນຍາວໆ ເຂົາບໍ່ໄດ້ຕັດ ມັນຈະກິນແຊບ. ປາດ ບ່າວສຸກ ຈັກແຊບຫຍັງ ບາດສຸດທ້າຍບໍ່ໄດ້ຊີມ. ແຊບແລ້ວບໍ່? ນົວ. ເປັນນົວໂລໜຶ່ງ. ເປັນນົວ ມາເດີພີ່ນ້ອງ ສະບາຍດີ ຢູ່ນຳກັນນະພີ່ນ້ອງ. ຕຳບ່າວສຸກຂະໜາດເນາະ ສະບາຍກໍບໍ່ຄັກເທື່ອກັບກູ. ເປັນຫຍັງອີ່ຫຼີ? ເປັນເອົານົມມາເນາະ ກະປຸ້ນເນາະ ຄັກເວີຍ. ຄັກ ຈັ່ງວ່າມັນໜຽວນົມດີ. ສູດໃໝ່ ເຂົ້າປຸ້ນກໍດີພີ່ນ້ອງ. ປ່ຽນຄຳນີ້ພໍດີ. ແບບວ່າ ຄ້າຍໆເຂົ້າປຸ້ນ ຄ້າຍໆຂະໜົມຈີນຄືອັນນັ້ນເດີ. ຄືຢູ່ໄທເນາະ. ເອີ ມັນເປັນເສັ້ນແນວນີ້ແຫຼະ ເສັ້ນນ້ອຍໆ ແບບນ້ອຍໆ ນຸ້ມໆ. ປາດ ຕຳ ເຂົາເຈົ້າອັນນັ້ນ ຕຳແລ້ວກໍຍຸບກັບອັນນັ້ນແຊບເດ້. ແມ່ນ. ຍຸບກັບຕຳກັບຫຍັງ. ມີປາໝຶກມາຕຳໃສ່ເນາະ ຄືແຊບເນາະ. ກໍມີຕອນເນາະ ວັນນີ້ກິນແບບ ວ້າວ ໜຽວນຸ້ມມາກ. ນ້ຳມັນ ເວລາປີໃໝ່ກິນບໍ່ໄດ້ເດີພີ່ນ້ອງ ເພາະວ່າເພິ່ນເຈັບກະເພາະ ເຮົາຊວນເພິ່ນເດ້ ເຂົາເຈົ້າບໍ່ໄດ້ກິນ. ຊິຕຳ ມະເຂືອນີ້ແຊບ. ແຊບບໍ່? ກອບດີ ເຜັດອີ່ຫຼີອະລະ. ເປັນແບບຊ່ວງ ຍັງບໍ່ໄດ້ໃສ່ຫຼາຍປານໃດ ຈຸດໜຶ່ງ. ສະແດງວ່າພິກອັນນີ້ເຜັດແຮງເນາະ. ກິນທຸກອັນ. ມີຄົນຢູ່ເນາະ ແມ່ວ່າສຸກໄປຍາມຄົວບໍ່ມື້ນີ້? ຖ້ຽວສຸດທ້າຍບໍ່? ມື້ນີ້ສຸດທ້າຍບໍ່? ອັນນີ້ພີ່ນ້ອງ ເລີ່ມມື້ທີສອງ ມື້ທີສອງ ມື້ອື່ນກໍແມ່ນຄົນອື່ນນະ ສຸດທ້າຍ ມື້ສຸດທ້າຍ. ຍາມຄົວຢູ່ນັ້ນແຫຼະ. ເຈົ້າເຂົ້າຄັນມື້ສຸດທ້າຍ ມີຖ້ຽວທີສີ່ບໍ່? ແຕ່ວ່າມີຖ້ຽວທີສີ່ບໍ່? ເອີ ເອີ ຖ້ຽວອັນນັ້ນສຸດທ້າຍ. ເຂົ້າຄັນແຕ່ວ່າມີຫ້າຖ້ຽວແຕ່ວ່າ. ຢາກມາອ້າມມື້ອື່ນ. ມີແຕ່ເຮືອນນ້ອງອາມເນາະ ຍາມຄົນດຽວເນາະ. ຍາມມື້ຄືນນີ້ ແບບເຂົ້າໂມງຫັ້ນນະ ມີລົດຕາມຄັນໜຶ່ງ. ເມື່ອວານນີ້ມີຄົນດຽວເນາະ ຄົນດຽວຫຼາຍເນາະເມື່ອວານ ເຂົາວ່າບໍ່? ແສນ 5 ແສນ. ທີ່ໄດ້ສ່ຳນັ້ນ. ຕຳ ເຜັດມາກ ຕຳຫຼາຍບໍ່ແຊບນະ ຕຳແບບ ກິນແບບຍາດໆກັນນະ ເອີ ແຊບນີ້. ເຜັດແຮງເລີຍເນາະ ຕົວນີ້ເນາະ. ເຜັດອີ່ຫຼີບໍ່? ເຜັດຈົນຄັນຫົວ. ມັນຮ້ອນ. ໝາກພິກອັນນີ້ ບາງເຈົ້າກໍເຜັດແຮງ ບາງເຈົ້າກໍບໍ່ເຜັດ ພໍດີ. ອີກ 2 ເດືອນກໍຮອດສົງການແລ້ວພີ່ນ້ອງເນາະ ສາກົນກໍຊິມາ. ຊິມາຈັກມື້ເນາະ? ສາໂປ ສາປານ້ອຍພີ່ນ້ອງ ປານີ້ປານ້ອຍ ເລ່ນສົງການຢູ່ບ້ານເຮົາ. ມ່ວນຢູ່ດອກເນາະ ໃຫ້ມັນລະລ້ຽງເບຍ. ມັນກໍວ່າຢູ່ເດ້. ຊິມາລ້ຽງເບຍເພິ່ນວ່າ ຊິມາລ້ຽງເບຍອາໂປ. ຊິເປັນເຈ ເປັນເຈອາ. ເຈອາ ກັບບ້ານມາເປັນເຈເນາະ. ໜູດາວກັບບ້ານເດ້. FC ຖາມຫາສາວອາຫຼາຍໆໃນຄອມເມັນຂ້ອຍ FC ຕ່າງປະເທດ ສາວອາໄປໄຫນ ສາວອາໄປໄຫນ. ໜ້າດີໃຈເນາະ. ແຊບພີ່ນ້ອງ. ເສັ້ນມັນບໍ່ຂາດບໍ່ອັນນີ້ເນາະ. ນຸ້ມດີ. ແລ້ວເຮັດລົງຕະຫຼາດມື້ອື່ນນະ ມື້ອື່ນຕະຫຼາດມາຫຼາຍນີ້. ຫອມດີເດີ ກິນກັບຜັກຄານ ຜັກຊະອົມ ຫອມກັບຕຳສົ້ມ. ບໍ່ເຜັດບໍ່ລະ? ມັນກິນເຜັດໄດ້ ສະແດງວ່າ ຜັກຂາ ຄັນເວົ້າແບບໄທກໍຂາ ຜັກຂາ ເປັນລະສຽງຍາວໆ ແບບຄ້າຍໆຄືເວົ້າ ຊະອົມ. ເຜັດມາກເລີຍ. ຍາວໆ. ຂ້ອຍເຜັດ ຊື່ນຕານອນເນາະ. ໂອ້ ເວລາກິນບໍ່ປາກບໍ່ຕິງ ບໍ່ເຜັດບໍ່ອື ລົດຊາດແນວນີ້ໃສ່ປາໝຶກເດ້. ແຊບບໍ່ລະ? ຊີມືສາວຕີພີ່ນ້ອງ ແຊບເດີ. ແຊບຄົນດຽວ. ເບິດເລີຍເນາະ. ລັດ ມຶງຊິຂາວຢູ່ບໍ່ ໃຫຍ່ໄປ ຂາວເດີເນາະ. ຜິວມັນອັນນັ້ນ ໃຫຍ່ໄປດຽວມັນກໍໄປໄທອີກ. ທຸກທີມັນຍັງຂາວ. ຜິວມັນຂໍແຕ່ແບບ ມັນໄປຢູ່ແບບອັນນີ້ມັນກໍຂາວເອງເນາະ. ມັນຖືກນ້ຳ ໄທໆ ຢູ່ໄທມັນກໍຂາວເລີຍ. ຄັນຢູ່ບ້ານເຮົານີ້ອາດຈະບໍ່ອຸດຂາວດອກ ວ່າມັນໄປເຫິງໃດ. ບໍ່ຂາວ. ອຸດໃຫ້ມັນຄົນບໍ່ຂາວ. ມັນເຮັດວຽກກໍ່ສ້າງ ເຮັດວຽກຕາກແດດ. ມັນຄົນບໍ່ຂາວແນ່. ບໍ່ອຸດໃຫ້ບໍ່ຂາວເນາະ ໄປໃຫ້ ວຽກມັນກໍກໍ່ສ້າງແນ່. ກໍວຽກຕະຫຼາດຄືກັນ ກໍຕາກແດດຢູ່ ແຕ່ບາງຄົນເຂົາກໍ ອາດຈະເຮັດວຽກ ດູແລຕົວເອງ. ບໍ່ລະ ອາດຈະຄິດເຮັດວຽກຫຍັງ? ໂຮງອາຫານ ເສີບອາຫານ. ເກັ່ງເນາະ. ງານເສີບບໍ່ຍາກດອກ. ບໍ່ຍາກຢູ່ ແຕ່ວ່າເຮົາສັ່ນກົດດັນແຫຼະ. ຖ້າມັນເຄີຍຊິນແລ້ວມັນກໍທຳມະດາ. ກົດດັນບໍ່? ກູວ່າງານເສີບແລ້ວບໍ່ເປັນຕາກົດດັນ ງານອື່ນແລ້ວເປັນຕາກົດດັນ. ກູວ່າເສີບແລ້ວ ເວລາເຮົາອັນນີ້ ໂອ້ຍ ເຜັດແຮງພີ່ນ້ອງ. ໄມ່ຈອກຄືບໍ່ຖືກ. ຖືກເອົາ ຈອກຄືໃນພຸ້ນ ເອົາ ປ້າ ຈັບແປັບຊິວ່າຊັ້ນ. ແດງແທມຢູ່ ແມ່ຕຳໝາກພິກ ພີ່ນ້ອງເອີຍ ເບິດເສີສຸດລະ ແມ່ນບໍ່ລະ ມັນຄືເສີຢູ່ສູ ອູ້ ກູເຜັດອີຫູບອີໂຫຍຢູ່ ເຜັດຊ່ວງດີເນາະ. ທ້ອງອືດໄປເລີຍດຽວນີ້ ເປັນສອງມື້ແລ້ວ. ກະເພາະກິນເຂົ້າບໍ່ຕົງເວລາ. ແມ່ນບໍ່? ທ້ອງອືດ ເປັນນຳກະອົດເຂົ້າແລງບໍ່? ກິນກ່ອນພີ່ນ້ອງ.